ສີ່ກົດເຫຼັກຂອງການຢືມເງິນເພື່ອນ. ໜຶ່ງ ລູກໜີ້ທີ່ດີຕ້ອງມີສັດຈະ ກໍຄື ຖ້າວ່າເຮົາຢືມເງິນຄົນ ແລ້ວເຮົາຕ້ອງມີສັດຈະ ກໍຄືວ່າຈະຄືນມື້ໃດ ເຮົາກໍຕ້ອງຄືນມື້ນັ້ນ. ຄືເຊັ່ນຕົວຢ່າງວ່າ ຖ້າເຈົ້າຢືມເງິນເຂົາ ເຈົ້າຄິດວ່າເຈົ້າຈະຄືນເຂົາໃນທິດໜຶ່ງໄດ້ ເຈົ້າຕ້ອງຄືນເຂົາໃນທິດໜຶ່ງໄດ້. ຖ້າເຈົ້າຈະຢືມເງິນເຂົາ ແລ້ວເຈົ້າຈະຢືມເງິນເຂົາຊິຄືນມື້ອື່ນ ເຈົ້າຕ້ອງຄືນມື້ອື່ນ ບໍ່ໃຫ້ຜັດວັນ. ຖ້າມື້ອື່ນຄືມື້ອື່ນ ຢ່າຜັດມື້ຜັດວັນເດັດຂາດ ເພາະມັນຈະເຮັດໃຫ້ຄົນອື່ນເຂົາເສຍຄວາມຮູ້ສຶກ ເພາະເຮັດໃຫ້ເຂົານັ້ນມີຄວາມຄາດຫວັງນຳເຈົ້າ. ຖ້າເຈົ້າຈະຄືນເງິນເຂົາມື້ອື່ນ ໃຫ້ເຈົ້າຄືນ ໃຫ້ເຈົ້າມີສັດຈະ ຫຼັກໆກໍຕ້ອງໃຫ້ເຈົ້າມີສັດຈະ. ຖ້າວ່າຈະຄືນມື້ໃດກໍໃຫ້ຄືນມື້ນັ້ນ ບໍ່ໃຫ້ຜັດວັນປະກັນມື້. ສອງ ລູກໜີ້ທີ່ດີຕ້ອງບໍ່ອາຍ ກໍຄືຕ້ອງກ້າສູ້ໜ້າກັບເຈົ້າໜີ້. ເຫັນໜ້າກັນຕ້ອງກ້າສູ້ໜ້າ ບໍ່ຫຼົບໆລີ້ໆ ທີ່ດີ ຫຼືວ່າເຮັດໃຫ້ເຮົາຫຼຸດຄວາມໜ້າເຊື່ອຖືຂອງເຮົາລົງ. ຖ້າວ່າເຮົາອາຍ ຫຼົບໆລີ້ໆເຈົ້າໜີ້ ເຮັດໃຫ້ເຈົ້າໜີ້ມີຄວາມຄິດທີ່ແບບບໍ່ເຊື່ອໝັ້ນກັບເຮົາ. ຖ້າເຮົາເປັນລູກໜີ້ ເຮົາຕ້ອງບໍ່ອາຍ ກ້າສູ້ໜ້າ ມີຫຍັງກໍຖາມກັນ ທັກທາຍຖາມກັນແບບທຳມະດາ. ບໍ່ຈຳເປັນຕ້ອງວ່າບໍ່ມີເງິນແລ້ວຕ້ອງອາຍ ຕ້ອງບໍ່ກ້າສູ້ໜ້າ. ອັນນີ້ຄືຕ້ອງຮັກສານ້ຳໃຈຂອງເຈົ້າໜີ້ ເພາະເຂົາໃຫ້ເຮົາຢືມເງິນ ເຮົາຕ້ອງເຂົ້າໃຈເຂົາ ເຮົາຕ້ອງບໍ່ອາຍ ຕ້ອງກ້າ. ສາມ ລູກໜີ້ທີ່ດີຄືຕ້ອງບໍ່ທຳລາຍຈິດໃຈຂອງເຈົ້າໜີ້ ກໍຄືຂຶ້ນຊື່ວ່າລູກໜີ້ ເຮົາຕ້ອງຮູ້ຈັກກຽມໂຕ ກໍຄືເຖິງເວລາເຈົ້າໜີ້ທວງເງິນ ເຮົາກໍຕ້ອງໃຫ້ເພິ່ນ ເພາະເຮົາຕ້ອງຮູ້ວ່າເງິນທີ່ເຮົາຢືມມານັ້ນເປັນເງິນເຂົາ ບໍ່ແມ່ນເງິນເຮົາ. ຢືມມາແລ້ວເຮົາຕ້ອງສົ່ງເຂົາ ເຖິງເວລາສົ່ງກໍຕ້ອງສົ່ງເຂົາ ບໍ່ແມ່ນວ່າຈະໃຫ້ເຂົາທວງຈົນເຮັດໃຫ້ຜິດກັນ ຜິດຖຽງກັນແລ້ວ ເອີ້ນວ່າຂາດມິດຕະພາບຕໍ່ກັນບໍ່ໄດ້ເລີຍ. ໂຕນີ້ຄືເຮົາຕ້ອງ ຖ້າເຂົາທວງ ເຂົາບອກແລ້ວ ເຮົາຕ້ອງຫາມາສົ່ງເຂົາ. ຕ້ອງຄິດເຖິງວ່າຕອນເຮົາທຸກ ເຂົາຍັງຊ່ວຍເຮົາໄດ້. ຄືເວລາເຂົາທວງເງິນແລ້ວ ຄືເຮົາບໍ່ແກ້ໂຕວ່າບໍ່ມີເງິນ ຫຼືບໍ່ມີເງິນ ແກ້ໂຕວ່າບໍ່ມີເງິນ ແກ້ໂຕວ່າຍາດບໍ່ສະບາຍ ຕ້ອງເບິ່ງຍາດ ຕ້ອງໃສ່ໃຈໃນການປິ່ນປົວຍາດ ຫຼືແກ້ໂຕວ່າພີ່ນ້ອງທ້ອງ ຫຼືແກ້ໂຕວ່າເມຍທ້ອງ ລູກບໍ່ສະບາຍນັ້ນນີ້. ຢ່າແກ້ໂຕ ເພາະມັນຈະເຮັດໃຫ້ເຮົາບໍ່ມີຄວາມໜ້າເຊື່ອຖື. ຖ້າເຮົາຈຳເປັນອີກ ຢືມເຂົາຊຸດສອງ ເຂົາຈະເອົາມາໃຫ້ເຮົາ. ສີ່ ລູກໜີ້ທີ່ດີຕ້ອງຮັກສາມິດຕະພາບ ກໍຄືໃນເມື່ອເຮົາຢືມເງິນເຂົາມາແລ້ວ ຕ້ອງສົ່ງຄົບຕາມທີ່ເຮົາຢືມ. ເຊັ່ນຕົວຢ່າງວ່າເຮົາຢືມ 100,000 ເຮົາກໍຕ້ອງແທນເຂົາ 100,000. ເຮົາຢືມເຂົາ 200,000 300,000 400,000 ລ້ານກໍຕາມ ເຮົາຕ້ອງສົ່ງເຂົາເທົ່ານັ້ນ. ຖ້າວ່າເຮົາສົ່ງເຂົາຕາມກຳນົດນັ້ນ ເພື່ອນກໍຈະດີໃຈ ຫຼືຄົນອື່ນໆເຂົາ ເຈົ້າໜີ້ເຂົາກໍຈະດີໃຈແລ້ວ ທີ່ເຫັນເຮົາມາສົ່ງຕາມກຳນົດທີ່ເຮົາ ເອີ້ນວ່າເຮົາຢືມເຂົາ. ແຕ່ຢ່າເປັນຄົນເຮັດໂຕປາກຫວານໃນຕອນຢືມເງິນຄົນອື່ນ ແລ້ວຕອນຄືນເຮັດໂຕເປັນປາກຮ້າຍໃສ່ຄົນອື່ນ. ກໍຄືຕອນຢືມຄົນອື່ນ ວ່າຕົວເອງຈຳເປັນ ເວົ້າວ່າຕົວເອງຈຳເປັນນັ້ນນີ້ ເວົ້າອ່ອນນ້ອມຖ່ອມຕົນ ປາກຫວານ ແລ້ວຢືມເງິນຄົນອື່ນ ເນຍ ຢືມເງິນຄົນອື່ນ. ໃນເມື່ອຢືມເງິນຄົນອື່ນໄດ້ປຶບ ບັດເຖິງທີ່ເຂົາໄປທວງໜີ້ປຶບ ເຮົາກັບແກ້ໂຕໜີຈາກບັນຫາ ເອີ້ນວ່າຫຼົບໜີນັ້ນນີ້ ແກ້ໂຕນັ້ນນີ້ ບໍ່ຢູ່ຈັ່ງຊັ້ນຈັ່ງຊີ້. ອັນນີ້ສຳຄັນເຈົ້າ. ຖ້າເຮົາຢືມເງິນຄົນອື່ນ ຫຼືການຢືມເງິນຄົນອື່ນນີ້ ມັນກໍເປັນສິ່ງໜຶ່ງທີ່ເຮັດໃຫ້ເຮົາ ເອີ້ນວ່າທົດແທນໃນຄວາມຈຳເປັນຂອງເຮົາ. ຖ້າເຮົາຢືມເງິນຄົນອື່ນແລ້ວ ເຮົາຕ້ອງຄິດເຫັນໃຈເພິ່ນໃຈໂຕ ເຮົາຕ້ອງສົ່ງເງິນເພິ່ນຄືນ. ຢ່າເອົາເງິນເພິ່ນໄປແລ້ວ ແລ້ວເຮັດໂຕແບບບໍ່ມີຫຍັງເກີດຂຶ້ນ ແລ້ວບໍ່ຄິດຢາກແທນເງິນເຂົາ ເຖິງມີກໍບໍ່ຢາກຄືນເງິນ ເພາະແກ້ໂຕວ່າຕົວເອງກໍມີບັນຫາທາງນັ້ນທາງນີ້. ແຕ່ໃຫ້ເຮົາຄິດວ່າຕອນເຮົາຢືມເດ້ ກວ່າເຂົາຈະຫາເງິນມາໄດ້ ເຂົາກໍເສຍເຫື່ອແຮງມາຫຼາຍ ແລະເຮົາໄປຢືມເງິນເຂົາ ເຂົາຍັງມີຈິດໃຈທີ່ແບບເມດຕາໃຫ້ເຮົາຢືມເງິນ. ຖ້າວ່າເຮົາຮູ້ຄຳນຶງເຖິງຈຸດນັ້ນແລ້ວ ຖ້າເຮົາຢືມເງິນແລ້ວ ເຮົາຕ້ອງຄືນເງິນເຂົາ. ໜຶ່ງມາຮັກສາມິດຕະພາບ ສອງມາກະໄດ້ເປັນໝູ່ເພື່ອນກັນແບບປົກກະຕິ. ຖ້າວ່າເຮົາເງິນໝູ່ເພື່ອນໄປແລ້ວ ຫຼືຢືມເງິນຄົນອື່ນໄປແລ້ວ ບໍ່ທົດແທນ ເຮົາຈະ ໜຶ່ງມາຂາດມິດຕະພາບ, ສອງມາຂາດຄວາມໜ້າເຊື່ອຖື, ສີ່ມາເຮົາຈະຂາດຄົນທີ່ຄົບຫາ, ຈະຄົບກັບໃຜເຂົາກໍບໍ່ຢາກຄົບກັບເຮົາ. ອັນນີ້ສຳຄັນ.